ບໍ່ແມ່ນລາວ. ໂດຍ. ນ້ອງ ໂອ້ຍ ຢາກໄປກິນນ້ຳເຢັນກໍບໍ່ກ້າໄປອີກ. ໂອ້ຍເນາະ ໄປໂລດແລ້ວ ໄປກິນໂລດ ຜູ້ໄປຂໍກິນນຳເຮືອນນ້ອງນ້ຳພຸ້ນ. ບໍ່ຢ້ານກໍໄດ້ກ້ອງຫາ ທຸງເອົາ. ຂອບໃຈ ຂອບໃຈ. ຊື້ຊ່ອຍສີ່ທຸງເດີ. ຊ່ອຍສີ່ທຸງ. ຍັງເຫຼືອທຸງໜຶ່ງ. ໂອ້ຍ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ມື້ນີ້ກະຢູ່ທາງບ້ານນ້ອງນ້ຳ ເຮືອນເຊຄືເກົ່າ ພີ່ນ້ອງເອີຍ. ກະມື້ນີ້ກະບ່າວໄລຊິເຂົ້າໄປຖາມໄຖ່ທາງສາວເພັດເພິ່ນກ່ອນ ພີ່ນ້ອງເອີຍ ຫຼັງຈາກທີ່ວ່າໄປເຂົ້ານ້ຳກົງນ້ຳເກືອເນາະ ວ່າເປັນຈັ່ງໃດເນາະ ໄຄແດ່ລະບໍ່ ດີຂຶ້ນລະບໍ່ເນາະ ພີ່ນ້ອງເອີຍ. ກໍຄືຊິດີຂຶ້ນແດ່ແລ້ວແຫຼະ ພີ່ນ້ອງເອີຍ ບໍ່ເຫັນເພິ່ນນອນລະມື້ນີ້. ມາມື້ວານນີ້ ມື້ຊືນນີ້ກໍຍັງນອນຢູ່ ພີ່ນ້ອງເອີຍ. ມາມື້ນີ້ກໍເຫັນຍ່າງເລາະລົງມາຂ້າງລ່າງແລ້ວ ພີ່ນ້ອງເອີຍ. ດຽວຊິເຂົ້າໄປຫາທາງສາວເພັດເພິ່ນກ່ອນ ພີ່ນ້ອງເອີຍ ວ່າເພິ່ນດີລະບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ໂອເຄຊະເນາະ ພີ່ນ້ອງເນາະ ດຽວເຂົ້າໄປຫາທາງສາວເພັດກັນເລີຍເນາະ ພີ່ນ້ອງ. ໄປ ໄປ ພີ່ນ້ອງເອີຍ ດຽວເຂົ້າໄປຫາສາວເພັດເພິ່ນກ່ອນ ພີ່ນ້ອງເອີຍ. ໂອ້ ຊິລົ້ມເລີຍ. ໂອ້ ຍ່າງດີໆ. ຊິລົ້ມແລ້ວຂ້ອຍກະ ໂທ້ເນາະ ພີ່ນ້ອງເອີຍ. ເຊົາແລ້ວບໍ່? ເປັນແນວໃດ? ສະບາຍດີ. ໂດຍ ສະບາຍດີເນາະ. ເຊົາແລ້ວ ເຊົາແລ້ວບັດນີ້ເນາະ. ໂດຍ. ມັນຊື້ມາຝາກເນາະ. ຂອບໃຈ. ໂດຍ. ດີຂຶ້ນແລ້ວເນາະ. ໂດຍ. ເຊົາແລ້ວບໍ່? ໄອອີ່ຫຍັງກະ? ໄອຍັງຢູ່. ຍັງຢູ່ເນາະ. ໂດຍ. ຄັນວ່າເຊົານີ້ ໂອ້ ຂ້ອຍຊິຖາມເຈົ້າກິນຢາໂຕໃດຫັ້ນນາ. ກິນຢາໂຕໃດ ຂ້ອຍຊິໄດ້ກິນນຳຕໍ່. ເບິດແລ້ວຢາ. ເພາະວ່າໄອກັບເຈັບຄໍຂ້ອຍນີ້ ເຂົ້າ 3 ເດືອນແລ້ວຍັງບໍ່ເຊົາຢູ່. ຂ້ອຍກໍຄືກັນ. ໄອ ໄອ ໄອເຮື້ອລັງ ພີ່ນ້ອງເອີຍ. ກ່ຽວກັບປອດເຮົານະ. ໂດຍ. ປອດບໍ່ດີ. ຢູ່ເຮືອນຜູ້ດຽວບໍ່ມື້ນີ້? ຢູ່ກັບນ້ອງ. ຢູ່ກັບນ້ອງ. ໂດຍ. ນ້ອງເບິດໄປຫຼິ້ນນະ. ນ້ອງໄປຫຼິ້ນ. ໂດຍ. ດຽວມາບໍ່ເຫັນເນາະ ໄປທາງໃດເດ້ ວ່າຄິດວ່າອັນ ໄປເຮັດວຽກແລ້ວ ລຸກແຕ່ໄຂ້ແລ້ວໄປເຮັດວຽກແລ້ວບໍ່ວະ? ບໍ່. ພັກຜ່ອນກ່ອນ. ແຕ່ເຊົ້າຂ້ອຍໄປຊັກເຄື່ອງ. ແຕ່ເຊົ້າໄປຊັກເຄື່ອງ ໄປຊັກຢູ່ໃສນະ? ຢູ່ນ້ຳຫ້ວຍ. ຢູ່ນ້ຳຫ້ວຍ. ໂດຍ. ແຖວນີ້ກໍມີເຊບໍ່? ມີເນາະ. ຕິດໄມນະ. ມື້ວານນີ້ໃສ່ສະໂລມບໍ່? ໂດຍ ໃສ່ສະໂລມ. ເຫັນສະໂລມຫ້ອຍຕັງແຕງຢູ່ ພີ່ນ້ອງເອີຍ. ໂດຍ. ຈົນໃສ່ສະໂລມເນາະ ຈຶ່ງລຸກມານັ່ງໄດ້ ພີ່ນ້ອງເອີຍ. ໂດຍ. ຂອບໃຈ ຂອບໃຈພວກບ່າວມາຊ່ອຍກັນນີ້. ໂດຍ. ໂດຍ. ຄືເຫັນທາງບ່າວຍາວເພິ່ນມາມອບໃຫ້ບໍ່? ໂດຍ ລາວມາມອບໃຫ້ເງິນ. ບ່າວຍາວມອບເງິນໃຫ້ຈັກລ້ານບາດ? ໂດຍ. ເພິ່ນໃຫ້ຈັກລ້ານ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ກະພໍດີໄດ້ຄ່າຫືດຄ່າຢາເນາະ. ໂດຍ. ຂອບໃຈ. ໂດຍ ໄດ້ເປັນຄ່າຫືດຄ່າຢາ ພີ່ນ້ອງເອີຍ. ເປັນໄຂ້. ລາວມາຊ່ວຍຂ້ອຍ ຂ້ອຍບໍ່ໄດ້ນັ່ງດອກດຽວນີ້ດອກ. ເປັນແນວໃດ? ນອນ ບໍ່ໄດ້ເປັນຄົນລະ ມີແຕ່ ຄັນທີມງານ ຄັນທາງທີມງານບໍ່ມາຊ່ອຍ ບ່າວຍາວບໍ່ມາຊ່ອຍນີ້ ຢ້ານບໍ່ໄດ້ນັ່ງໃນນີ້. ໂດຍ. ຢ້ານບໍ່ໄດ້ເປັນຄົນ. ໂດຍ. ໂອ້ຍ ກໍບໍ່ຂະໜາດນັ້ນດອກເນາະ. ຂ້ອຍກໍດີໃຈແຫຼະ ພວກເຈົ້າກໍມາຊ່ອຍກັນນິດລະໜ້ອຍແຫຼະ. ໂດຍ. ໂອ້ ແນວໃດຊ່ອຍໄດ້ກໍຊ່ອຍເນາະ. ຄັນມັນບໍ່ເກີນຄວາມສາມາດຂອງທາງໝູ່ຂ້ອຍກະຊ່ອຍໄດ້ກະຊ່ອຍເນາະ. ໂດຍ. ຄັນວ່າເກີນຄວາມສາມາດກະຍອມຄືກັນ. ໂດຍ. ສິ່ງໃດທີ່ເຮົາພໍຊ່ອຍໄດ້ເຮົາກະຊ່ອຍ. ເຮົາດີໃຈໄດ໋. ໂດຍ. ຊ່ຳຢາ ຊື້ຢາລ້າມສີຊາ 50 ນີ້ຊ່ອຍໄດ້ຢູ່. ໂດຍ. ຄັນແບບວ່າຊິພາແບບວ່າໄປຫາໝໍ ຫາຫືດຫາໝໍ ແບບວ່າແພງໆ ແບບວ່ານັ້ນກະບໍ່ມີຄືກັນ ຊຸຂ້ອຍກະຍອມຄືກັນ. ແຕ່ວ່າແບບວ່າຊື້ຫືດຊື້ຢາ ໂອ້ ຊ່ຳນີ້ ຊ່ອຍຊື້ຫືດຊື້ຢານີ້ພໍໄດ້ຢູ່ເນາະ. ຊ່ຳນີ້ກໍຍັງພໍແຮງລະອ້າຍເອີຍ. ໂດຍ. ມາຊ່ອຍກັນ ເຮົາກໍດີໃຈແລ້ວ. ດີໃຈເນາະ. ໂດຍ. ເຫັນກັນບໍ່ຊ່ອຍກະ ມັນກະຈັກຈັ່ງໃດຢູ່ແຫຼະພີ່ນ້ອງເອີຍ. ໂດຍ. ນອນຢູ່ເນາະ. ໂດຍ. ເກີດເປັນຄົນມະນຸດຮ່ວມໂລກພີ່ນ້ອງ ເຮົາບໍ່ຊ່ອຍກັນຍາມນີ້ ຈັກຊິຊ່ອຍກັນຍາມໃດພີ່ນ້ອງເອີຍ. ໂດຍ. ຍາມເຈັບເປັນເນາະ ບໍ່ຊ່ອຍກັນຍາມນີ້ ຈັກເຮົາຊິໄປຊ່ອຍຕອນໃດ. ເບິ່ງກັນກະຢາກຮູ້ຈິດໃຈຄົນກະຮູ້ກັນຍາມນີ້ແຫຼະພີ່ນ້ອງເອີຍ ວ່າຜູ້ໃດດີຫຼືບໍ່ດີ ກະເບິ່ງກັນຍາມບໍ່ມີ ຍາມເຈັບເປັນນີ້ແຫຼະພີ່ນ້ອງເອີຍ ຮູ້ໃຈກັນເນາະ. ໂດຍ. ວ່າຜູ້ໃດເພິ່ນຊິມາເບິ່ງມາຊ່ອຍເຮົາເນາະ ຍາມເຮົາເຈັບໄຂ້ໄດ້ປ່ວຍ ຍາມເຮົາຕົກທຸກໄດ້ຍາກພີ່ນ້ອງເອີຍ. ໂດຍ. ກະເບິ່ງກັນຍາມນີ້ແຫຼະພີ່ນ້ອງ. ໂດຍ. ມາຈາກແຕ່ລະຍະ ນະ ໄອກໍຍັງຢູ່. ໂອ້ ຄັນເຈົ້ານະ ຂ້ອຍຈັ່ງຖາມເຈົ້າວ່າ ຄັນເຈົ້າ ໂດຍ ເຊົາໄອແລ້ວ ຂ້ອຍຊິຖາມເຈົ້າ ເຈົ້າກິນຢາແບບໃດ ໂດຍ ຍີ່ຫໍ້ໃດ ຂ້ອຍຊິໄປຊື້ມາກິນຕໍ່. ບໍ່ ຂ້ອຍກິນຢາກະເຈົ້າຊື້ນັ້ນແຫຼະ. ແມ່ນບໍ່? ແມ່ນແຫຼະ. ໃຫ້ແມ່ຕູ້ເພິ່ນກິນ. ໂດຍ. ສະບາຍດີແມ່ຕູ້ ມາແຕ່ໃສ? ມາແຕ່ເຮືອນ. ຊິໄປໃສບັດນີ້? ມາຫຼິ້ນນຳສາວເພັດບໍ່? ຂອບໃຈເດີ. ໂດຍ ໂດຍ. ອັນນີ້ເປັນລູກສາວບໍ່ນີ້ນະ? ລູກສາວ ຫຼານ ຫຼານ ເປັນຫຼານສາວ ຫຼານສາວບໍ່ສຳບາຍ ລະມາຢ້ຽມຫຼານສາວ. ໂດຍ ໂດຍ. ແມ່ຕູ້ທີ່ວ່າຢູ່ຄົນດຽວຫັ້ນບໍ່ນີ້ນະ? ເອີ ດຽວ. ອໍ ແມ່ຕູ້ທີ່ວ່າຢູ່ຄົນດຽວ ທີ່ວ່າທາງເພິ່ນເຂົ້າໄປຫາມື້ນັ້ນແຫຼະພີ່ນ້ອງເອີຍ. ວ່າຊິເຂົ້າໄປຫາແມ່ຕູ້ເພິ່ນຢູ່ ແຕ່ກໍຍັງບໍ່ທັນມີໂອກາດໄດ້ເຂົ້າໄປຫາຢູ່ພີ່ນ້ອງເອີຍ. ຄັນມີໂອກາດຊິເຂົ້າໄປຫາເດີຕູ້ເດີ. ໂດຍ ເນາະ ເພິ່ນມາຢ້ຽມເນາະ. ແມ່ຕູ້ໄປໃສຊະ ແມ່ຕູ້? ໄປຊ່ອນປາ. ໄປຊ່ອນປາ. ໂດຍ. ອໍ ໄປຊ່ອນຍາມແດດໆນີ້. ໂດຍ. ໂທ້ເນາະ ນ້ຳເຊ ຊ່ອນຢູ່ນ້ຳເຊ. ໄດ້ຫຼາຍບໍ່ໄປຍາມນີ້? ຈັກແຫຼະ ຍາມເພິ່ນມາກໍຮູ້ເອງແຫຼະ ຫຼາຍ ໄປແຕ່ເກົ່າກໍໄດ້ຢູ່ບໍ່? ໂດຍ. ໄປແຕ່ເກົ່າກໍພໍໄດ້ກິນໄດ້ຫຍັງຢູ່ແຫຼະເນາະ. ໂດຍ. ໄມ້ ຫາໜໍ່ໄມ້ແກງແລ້ວກໍກິນແລ້ວກໍໄປຕໍ່. ໄປຫາໜໍ່ໄມ້ມາແກງແລ້ວກໍກິນແລ້ວກໍໄປຕໍ່ອີກ. ໂດຍ. ຫານີ້ຫາໄປຂາຍຫຼືຫາໄປ ໄປກິນ ຫາກິນ ຫາມາກິນ. ໂດຍ. ປາກະເນາະ ພີ່ນ້ອງເອີຍ ຫາໜໍ່ໄມ້ມາກິນຕອນເຊົ້າ ແລ້ວກະຫາໄວ້ກິນຕອນແລງຕໍ່ອີກບັດນີ້. ໂດຍ. ໂດຍ ໂດຍ. ໄຄຢູ່ດອກ ລົງນ້ຳເຊຍາມນີ້ ອາກາດຮ້ອນ ຫຼິ້ນນ້ຳໄປນຳ. ຄັນອາກາດໜາວໆນີ້ ໂອ້ ຫາແຕ່ທາງຂຶ້ນແລ້ວຂ້ອຍ. ນ້ຳເຊມັນໄຫຼຕະຫຼອດ ມັນເຢັນເນາະ ມັນບໍ່ຮ້ອນພີ່ນ້ອງ ໄຫຼຕະຫຼອດ. ນາຍຈາພວກປູລະ ນາຍເອີຍ ນາຍນະ ໂອ້ ນາຍ ເອົ້າ ໄອ້ດອກ ນາຍ ນາຍໄດ້ ເປັນແນວໃດ? ໃນ ເພິ່ນບໍ່ກິນບໍ່? ເລືອດສະອຸຍໃນອ້າຍ ໃນຄື ເອົາ ຍິງຈຸແລະກິນລຽວ ບໍ່ຍິງຈຸແລະ ເອົານຳແດ່ ເພິ່ນໃຫ້ ໄດ້ ເອີຍ ເພິ່ນຢາກອາຍບໍ່? ເພິ່ນຢາກອາຍບໍ່? ຕະເລົາ ອາຍ ຈະໃຈກູແກ ອາຍຫຍັງ ມາເອົາໂລດ ເອົາ ຂ້ອຍບໍ່ຫັນກ້ອງໃສ່ດອກ ເອົາ ເອົາໂລດ ໂອ້ຍເນາະ ຢາກກິນກໍອາຍພຸ້ນ ພີ່ນ້ອງເອີຍ ໂອ້ ໂອ້ຍ ອາຍຫຍັງ ໂອ້ ພີ່ນ້ອງເອີຍ ເພິ່ນອາຍກ້ອງເນາະ ອາຍຫຍັງ ເຈົ້າບໍ່ຢາກເປັນຄົນດັງບໍ່? ໂອ້ ໄດ້ເຂົ້າກ້ອງນີ້ເປັນຄົນດັງເລີຍເດ້ນີ້ ບໍ່ຢາກເປັນບໍ່ ດາລາບໍ່? ສາວເພັດນີ້ລາວໄປທົ່ວໂລກໄດ້ເດ້ນີ້ ສາວເພັດນີ້ ສາວເພັດກໍເຫັນ ເຫັນກໍຢ່າ ສາວເພັດນີ້ໄປທົ່ວໂລກໄດ້ ຕ່າງປະເທດ ປະເທດລາວກໍໄດ້ໄປທ່ຽວໄດ້ເດ້ ສາວເພັດນີ້ເນາະ ໂດຍ ໄປທົ່ວໂລກໄດ້ເດ້ນີ້ ບໍ່ ຂ້ອຍບໍ່ໄດ້ຢ້ານ ອັນນັ້ນແຫຼະ ບອກໃຫ້ທາງແມ່ເພິ່ນນີ້ນະ ບໍ່ຢາກໄປທ່ຽວປະເທດນອກບໍ່ນີ້? ເຂົ້ານີ້ໄດ້ໄປຮອດປະເທດນອກພຸ້ນເດ້ນີ້ ແມ່ຕູ້ນີ້ກໍໄດ້ໄປແລ້ວ ແມ່ຕູ້ນີ້ກໍຮອດປະເທດນອກແລ້ວ ຮອດແລ້ວ ຂຶ້ນລົດໄປຮອດແລ້ວ ຄລິບດອກໄປຮອດ ບໍ່ແມ່ນລາວ ໂດຍ ນ້ອງ ໂອ້ ຢາກໄປກິນນ້ຳເຢັນກໍບໍ່ກ້າໄປອີກ ໂອ້ຍເນາະ ໄປໂລດແລ້ວ ໄປກິນໂລດ ຜູ້ໄປຂໍກິນນຳເຮືອນນ້ອງນ້ຳພຸ້ນ ບໍ່ຢ້ານກໍໄດ້ກ້ອງຫາ ເຮີມາ ເຫັນໆເນາະ ເຫັນແລ້ວ ຈະມາຢູ່ນີ້ແຮ່ງເຫັນເລື້ອຍແລ້ວນີ້ ເມື່ອບໍ່ແລງກໍເຂົ້າເບິ່ງເດີ ເຈົ້າຂອງຫາ ເມື່ອບໍ່ແລງເຂົ້າເບິ່ງເຈົ້າຂອງເດີ ຊ່ອງບ່າວໄລພາລຸຍເດີ ເຂົ້າເບິ່ງໂລດ ຈ້າ ໃຫ້ອີກແລ້ວ ບໍ່ອາຍບໍ່ ຂ້ອຍກັບເຖົ້ານີ້ຢູ່ກ່ອນ ຮະ ນົມທີ່ມັນອາຍ ຂ້ອຍເຖົ້າຂ້ອຍວ່າອາຍ ເຈົ້າກໍອາຍບໍ່ຕຸ? ຂ້ອຍບໍ່ອາຍ ເຈົ້າບໍ່ອາຍ ອາຍຫຍັງເນາະ ຄົນເຖົ້າອາຍເດີ ອາຍແລ້ວບໍ່ອີ່ມໃດ ອາຍນະ ອາຍແລ້ວບໍ່ໄດ້ກິນ ອາຍບໍ່ໄດ້ອີ່ມ ບໍ່ໄດ້ອາຍເດີ ອາຍເຮັດຫຍັງ ບໍ່ແມ່ນແນວອາຍ ຢ່າບໍ່ ໃຫ້ກິນ ບໍ່ແມ່ນແນວອາຍ ຊິອາຍເຮັດຫຍັງ ໂດຍ ແມ່ນຊາຍກໍນຳປະຕູ ລາວວ່າເຫັນນັ້ນຢູ່ຄລິບນີ້ ກິນນັ້ນຢູ່ຍຳຍຳ ກໍເຫັນເບິດຫັ້ນແຫຼ້ວ ເຈົ້າຢືນຫົວນີ້ກໍເຫັນເບິດນີ້ ເຈົ້າຢືນຫົວນີ້ກໍເຫັນຄືກັນນີ້ ໃຜຈະບໍ່ເຫັນເນາະ ເຫັນເບິດ ມາແຕ່ໃສນີ້ນະ? ເຮືອນມັນ ມາແຕ່ເຮືອນໄປ ຄືຂ້ອຍ ກໍດຽວວ່າຊິໄປມາແລ້ວມາແຕ່ກົ້ນມັນ ວ່າຊິມາຂໍກິນນ້ຳເຢັນຢູ່ນີ້ ໂອ້ ໄປໂລດນະໂພ ໄປໂລດ ໄປຂໍກິນນຳເພິ່ນໂລດໂພ ຈັກວ່າມີຮອດນ້ຳຫວານເຢັນໆພຸ້ນບໍ່ຈັກ ໄປເບິ່ງດູຫາ ບໍ່ໄດ້ມີແຕ່ນ້ຳເຢັນນະຫາ ມີນ້ຳຫວານເຢັນໆພ້ອມນະຫາ ໄປແມ່. ຮ້ອນດີໆເນາະ ບໍ່ຮ້ອນບໍ່ເຈົ້າ? ແດດຮ້ອນຢູ່ບໍ່? ຍິ້ມໄດ້ແລ້ວມື້ນີ້ພີ່ນ້ອງເອີຍ ມາມື້ນັ້ນບອກໃຫ້ລຸກກໍບໍ່ລຸກ ລຸກບໍ່ໄດ້ເພິ່ນວ່າ ລຸກໄດ້ວິນໂລດ ມາມື້ນີ້ຍິ້ມໄດ້ແລ້ວ ຍັງເມື່ອຍຍັງຫຍັງຢູ່ບໍ່? ບໍ່ ເຊົາແລ້ວ ເຊົາຄັກແລ້ວບໍ່? ໂດຍ ກິນເຂົ້າກິນນ້ຳກໍແຊບແລ້ວບໍ່ບັດນີ້? ຍັງບໍ່ແຊບ ຍັງບໍ່ແຊບ ໂດຍ ເພາະວ່າມັນບໍ່ມີແນວກິນເນາະ ໂດຍ ຄັນວ່າມີແນວກິນອາຫານແຊບໆນີ້ກໍຊິແຊບຢູ່ເນາະ ໂດຍ ຈ້ຳແຈ່ວນີ້ກໍບໍ່ແຊບປານໃດແລ້ວລາວວ່າ ຄັນມີແນວແຊບໆນີ້ໂຢ ຄັກຢູ່ດອກ. ແມ່ຕູ້ເພິ່ນກະດຸໝັ່ນອີ່ຫຼີເນາະ ໄປຄູ່ມື້ຄູ່ມື້ພີ່ນ້ອງເອີຍ ມາແຕ່ລະເທື່ອ ຂະໜາດ ລູກເປັນໄຂ້ກໍຍັງແລ່ນໄປຫາ ພີ່ນ້ອງເອີຍ ຫາມາສູ່ລູກສູ່ເຕົ້າກິນເນາະ. ຕອນເຊົ້າໄປຫາໜໍ່ໄມ້ມາກິນທ່ຽງ ຕອນທ່ຽງໄປຫາໜໍ່ໄມ້ ຫາປາມາກິນແລງ. ໂດຍ. ໂທ້ ສູ້ຊີວິດຂະໜາດເລີຍ. ໂດຍ. ຄືລູກຄືກັນນະ ລູກກໍຄືກັນ ແມ່ກໍຄືກັນ. ລູກກໍຄືກັນບໍ່? ໂດຍ. ປົກກະຕິຄັນເພິ່ນບໍ່ເປັນໄຂ້ນີ້ກໍບໍ່ໄດ້ຄ່ອຍພໍ້ເພິ່ນໄດ໋ ພີ່ນ້ອງເອີຍ. ເຂົ້າມານີ້ກະມີແຕ່ວ່າຊ່ວງເພິ່ນເປັນໄຂ້ເປັນຫຍັງນີ້ແຫຼະ ຈັ່ງພໍ້ເພິ່ນຢູ່ໃນເຮືອນໃນຊານເນາະ. ຄືເບິ່ງໃນຄລິບວ່າຍາມມື້ນັ້ນວ່າເປັນໄຂ້ ຄິດຮອດໃຜ? ເວົ້າ ຮະ? ເວົ້າຕາມເປັນໄຂ້ນະ. ເວົ້າຕາມເປັນໄຂ້. ໂດຍ. ບັດລຸກເຊົາເປັນໄຂ້ແລ້ວກະຍັງຄິດຢູ່ບໍ່? ບໍ່. ເຊົາແລ້ວ. ເຊົາແລ້ວ. ບໍ່ໄດ້ຄິດແລ້ວ. ບໍ່ໄດ້ຄິດເນາະ. ໂດຍ. ຄືວ່າແຫຼະພີ່ນ້ອງເອີຍ ຕອນເປັນໄຂ້ນະ ຄິດຫາໃຜຊິມາເບິ່ງມາແຍງກະຍາກແຫຼະພີ່ນ້ອງເອີຍ. ໂດຍ. ຈັກໃຜຊິເບິ່ງຊິແຍງ ຄືບ່າວໄລເປັນໄຂ້ນີ້ກະ ໂອ້ ນອນຢູ່ຫ້ອງເຊົ່າຜູ້ດຽວນີ້ກະຄິດຮອດເມຍແຫຼະພີ່ນ້ອງ. ເພາະວ່າເມຍເຮົາເປັນຫັ້ນເປັນນີ້ນະ ເມຍຫາຫືດຫາຢາໃຫ້ກິນ ຕົ້ມນ້ຳຕົ້ມໃນ ເຊັດນ້ຳເຊັດຕົນເຊັດໂຕໃຫ້ເນາະ. ໂດຍ. ບັດພໍເຮົາຂຶ້ນມາຢູ່ຜູ້ດຽວແຫຼະ ເຮົາເປັນໄຂ້ກໍບໍ່ມີຜູ້ເບິ່ງພີ່ນ້ອງເອີຍ ກະຄິດແຫຼະພີ່ນ້ອງ. ຄິດຫຼາຍຢ່າງ. ຄິດຫຼາຍຢ່າງເນາະ. ໂດຍ. ກະບໍ່ຕິເພິ່ນເນາະ ໂດຍ ກະຕິສາວເພັດເພິ່ນເນາະ ພີ່ນ້ອງເອີຍ ທີ່ເພິ່ນຊິຄິດຮອດເນາະ. ເປັນໄຂ້ແນວນີ້ ຢ້ານມັນຄິດຮອດຜົວເກົ່າມັນ ຮູ້ຈັກ. ເອົ້າ ລາວກໍບອກວ່າລາວໄຂ້ມື້ນັ້ນ ລາວຄິດຮອດ ລາວວ່າ. ດຽວນີ້ເຊົາແລ້ວ ບໍ່ແລ້ວ. ລາວຄິດຮອດຜົວເກົ່າ ລາວວ່າ. ບັດນີ້ເຊົາແລ້ວ ບັດນີ້ເນາະ. ດຽວນີ້ບໍ່ໄດ້ຄິດຮອດແລ້ວ. ຄິດຮອດ ກໍວ່າແລ້ວເນາະ ແກຄິດຮອດລູກ ຄິດຮອດເຕົ້າຫັ້ນແຫຼະພີ່ນ້ອງ. ເພາະວ່າລູກກໍບໍ່ໄດ້ຢູ່ນຳເນາະ. ໂດຍ. ເປັນເຈັບເປັນໄຂ້ມາ ບັດບໍ່ເຫັນໜ້າລູກໜ້າເຕົ້າກໍຄິດຢູ່ເດ້ພີ່ນ້ອງເອີຍ. ໂດຍ. ຄິດຮອດແດ່ເນາະ. ເພື່ອຊິ ເຈົ້າກໍໄດ້ໄປຫາເພິ່ນຢູ່ບໍ່? ບໍ່ ບໍ່ໄດ້ໄປ. ຕັ້ງແຕ່ເລີກກັນນະກໍບໍ່ໄດ້ໄປຢ້ຽມໄປຢາມເພິ່ນເລີຍ? ບໍ່ ບໍ່ໄດ້ໄປຢ້ຽມ. ມີລູກຈັກຄົນເຈົ້າ? ສາມ. ສາມຄົນພຸ້ນບໍ່? ໂດຍ. ເຮົາຄິດວ່າຜູ້ດຽວເດ້ ຄິດວ່າຜູ້ດຽວເດ້. ບໍ່. ໂອ້ ສາມ ມີສາມແຫຼະເນາະ. ໂດຍ. ມີອາຍຸຈັກປີແດ່ແລ້ວລູກເຈົ້າ? ຜູ້ອ້າຍ 6 ປີ. ຜູ້ອ້າຍ 6 ປີ. ໂດຍ. ຜູ້ນັ້ນນະ ຜູ້ຍິງນະ 5 ລະ. ໄດ້ປີລະລູກບໍ່? ໂດຍ. 6 5 ອີກຄົນໜຶ່ງໄດ້ຊະ? 4. 4. 4 ປີ. ໂອ້ ໄລ່ກັນລົງມາເລີຍ. ໂດຍ. ຍັງມີເອົາເມຍ. ເອົາແບບບໍ່ໃຫ້ຂາດຕອນເລີຍນະນີ້ເນາະ. ໂດຍ. ເອົາຫົວພຽງຫົວເລີຍພີ່ນ້ອງເອີຍ. ໂດຍ. ສະບາຍເນາະ. ໂດຍ. ໃຫຍ່ພ້ອມກັນພີ່ນ້ອງເອີຍ. ໂດຍ. ທຸກຕອນລ້ຽງຕອນນ້ອຍກໍຢ່າເນາະ. ໂດຍ. ເພິ່ນໃຫຍ່ມາພ້ອມກັນແຫຼະ ສະບາຍພີ່ນ້ອງເອີຍ. ເພາະວ່າໃຫຍ່ມາ ເພິ່ນໃຫຍ່ພ້ອມກັນນະ ເຮົາກໍຊິສະບາຍແລ້ວບັດນີ້. ຜູ້ໜຶ່ງ 6 ຜູ້ໜຶ່ງ 5 ຜູ້ໜຶ່ງ 4 ຕິ. ຜູ້ຍິງສອງບໍ່? ໜຶ່ງ. ຜູ້ຍິງໜຶ່ງ ຜູ້ຊາຍສອງ. ໂດຍ. ຮະ? ໂດຍໆ. ເອົາຊິມຽງກ່ອນ. ນັ້ນມັນແຊບ. ແຊບບໍ່ຕຸ ເນາະ. ແຊບ. ບໍ່ແມ່ນຫິວເຂົ້າບໍ່ນີ້? ກິນເອົາ ກິນເອົາ. ຫິວປຶ້ມ ກິນ ກິນ ກິນສົ້ມ. ຢາກກິນສົ້ມ. ຢາກກິນຜົນລະໄມ້. ຢາກກິນຜົນລະໄມ້ເນາະ. ໂດຍ ບໍ່ເຄີຍກິນ. ໄດ້ກິນແລ້ວມີແຮງເນາະ. ໂດຍ. ກິນ ກິນ. ວ້າ ບໍ່ເຄີຍກິນ ເວົ້າຄືໃດ. ມື້ນັ້ນກໍໃຫ້ກິນຢູ່. ກິນ. ແຕ່ກ່ອນລູກໃຫ້ແມ່. ແຕ່ວ່າບໍ່ຄ່ອຍໄດ້ຊື້ກິນເນາະ. ນານໆກິນທີພີ່ນ້ອງເອີຍ. ແນວນັ້ນແຫຼະ. ລູກ. ຂ້ອຍກໍຄືກັນ ຄັນເຈົ້າໃຫ້ກໍຂ້ອຍກິນ ຄັນເຈົ້າບໍ່ໄດ້ໃຫ້ກໍບໍ່ໄດ້ກິນ. ແນວນີ້ຢູ່. ບໍ່ໄດ້ຊື້ບໍ່ຊະ ໄປເຮັດວຽກເຮັດງານ? ບໍ່ມີເງິນ. ບໍ່ມີເງິນຊື້. ຄັນມີ ເອົາເງິນໄປເຮັດວຽກຫັ້ນແຫຼະ ກໍບິແບ່ງອອກມາຊື້ເລັກໆນ້ອຍໆກໍບໍ່ໄດ້ບໍ່? ມີແຕ່ແສນໜຶ່ງກໍພໍຊ່ຳໃດ. ໄປເບິດມື້ນະ ແສນດຽວນະ? ໂດຍ. ວ້າ ແຕ່ເວົ້າອີ່ຫຼີນະ. ຈົນເມື່ອຍ ບໍ່ໄດ້ມີ ຊື້ເຂົ້າ ຊື້ປາແດກແປ້ງນົວກໍເບິດແລ້ວຕິ? ເບິດນະ. ຫາກິນມື້ຕໍ່ມື້ພີ່ນ້ອງເອີຍ. ໂດຍ. ຊື້ບັດໂທລະສັບນີ້ກໍເບິດແລ້ວຕິ? ໂດຍ. ບັດໂທລະສັບຂ້ອຍກໍບໍ່ມີດອກ ນ້ອງເຮົາມີນະ. ເຈົ້າບໍ່ໄດ້ມີໂທລະສັບບໍ່? ໂດຍ ນ້ອງເຮົາ. ບໍ່ໄດ້ໃຊ້ໂທລະສັບເຈົ້າ? ກໍເຄີຍໃຊ້ ກໍເຈົ້າເຫັນນັ້ນແຫຼະ ກໍໂດຍຈັບ. ແລ້ວຈັ່ງວ່າບໍ່ເຫັນນີ້ແຫຼະ ມີແຕ່ຂອງນ້ອງ. ໂດຍ. ໃຊ້ຂອງນ້ອງ ຢາກໂທກໍຢືມຂອງນ້ອງເນາະ. ໂດຍ. ຢາກໂທກໍຢືມຂອງນ້ອງມາໂທ. ໂດຍ. ໂທອ້າຍບ່າວແລ້ວກໍຂອງນ້ອງ. ໂອ້ຍ ລຳບາກເດ້. ລຳບາກບໍ່? ລຳບາກແຫຼະ. ທັງນ້ອງກໍຢາກຄຸຍ ທັງເອື້ອຍກໍຢາກຄຸຍ. ໂດຍ. ເຮັດແນວໃດບັດນີ້ກະ? ຜິດກັນລະ. ຜິດກັນ. ໂດຍ. ໂອ້ຍເນາະ ນ້ອງກໍຢາກຄຸຍ ເອື້ອຍກໍຢາກຄຸຍເນາະ. ໂດຍ. ນ້ອງກໍຢາກຄຸຍ ນ້ອງກໍຢາກຄຸຍ. ເຈົ້າແຕ່ປວງຢາ ອາຍຸ ຊ່ອຍແມ່ເຖົ້າ. ຂາຍໜໍ່ໄມ້ບໍ່? ຂາຍໜໍ່ໄມ້. ຢາ ເຂົ້າ ຢາ ຊື້ເຂົ້າກິນລູກເອີຍ. ຍັງມີຢູ່ເນາະ ໜໍ່ມົງໜໍ່ໄມ້ຍາມນີ້ກະ. ຢູ່ໄປຫາ ແນ່. ຍັງມີຫຼາຍຢູ່. ລູກເອີຍ ຂາຍຖົງເທົ່າໃດນີ້ນະ? ພັນນະລູກເອີຍ. ຖົງ 10 ພັນ. ເຂົ້າຫາ. ໂອ້ ມີຫຼາຍເດ້ນີ້ເນາະ. ຄືເຂົ້າກລອງ. ເຂົ້າກລອງ. ເຂົ້າ ທຳເຂົ້າ. ໂທ ຫາໄດ້ຫຼາຍຢູ່ເດ້ນີ້. ຫຼາຍ. ຊ່ອຍຫາລະເອີຍ. ເຈົ້າຢູ່ບ້ານໃດເຈົ້ານະ? ນີ້ເຮືອນຂ້ອຍ ຢູ່ຜູ້ດຽວ ແມ່ກະມາຍຂ້ອຍ. ໃຊ່ເຮືອນເຈົ້າອັນນີ້? ນີ້. ອັນນີ້ບໍ່? ມັນຄືຂ້ອຍ. ເຈົ້າບໍ່ທີ່ວ່າຊື້ເລກມື້ນັ້ນນະ? ແມ່ນບໍ່? ແມ່ນນະ. ເອົ້າ ວ່າເຮືອນຫຼັງນີ້ຄືວ່າຊື້ເລກ ຊື້ເລກແມງກະເບືອຢູ່ມື້ນັ້ນ. ເອີຍ ແມ່ນ ແມ່ນບໍ່ວະ? ຂ້ອຍຊື້ເຂົ້າລູກເອີຍ. ຄືວ່າຖືກເລກແມງກະເບືອບໍ່ມື້ນັ້ນ? 10 ພັນນະກີ້. ກິນລະພັນ. ຖືກກະພັນ. ໂອ້ ຖືກເລກ ຖືກເລກໄດ້ແມ່ຕູ້ເພິ່ນມື້ນັ້ນ. ມັນໄດ້ລູກມັນໜຶ່ງນະພີ ລູກເຄີຍນີ້. ໂດຍ ໂດຍ ໂດຍ. ລູກເຄີຍກໍ ລູກໄປປຸ້ນໄປມັນ ເຈົ້າຫຼາຍ ຫຼາຍເຈົ້າ ຫຼານ ຫຼານຫຼາຍ. ຖົງ ໃຊ່ ຂ້ອຍບໍ່ມີຮອດເງິນບາດນີ້ ບໍ່ມີເງິນຊື້ແລ້ວຂ້ອຍວ່າ ເບິດລະ ເບິດແລ້ວນະ ເຫຼືອ 3000 ກີບນີ້. ມີແຕ່ 3000. ຂາຍບໍ່ຖົງ 3000? ໂອ້ຍ 3000. ຂາຍບໍ່ໄດ້ລະໄປ. ຊື້ເຂົ້າແລ້ວບໍ່ມີ. ຊື້ເຂົ້າກໍບໍ່ໄດ້ເນາະ. ບໍ່ໄດ້ເອີຍ. ໂອ້ຍ ເຮັດໄດ້ສາມີຢູ່ 3000 ນີ້ ເຈົ້າບໍ່ຂາຍກໍບໍ່ໄດ້ລະຂ້ອຍກະ. ຊື້ຫຍັງກໍ 3000 ນະ. ຂະມັງນະຕິ. ຂະມັງ. ໂອ້ຍ ຂ້ອຍກໍບໍ່ມີນະເນາະ. ເບິ່ງກ່ອນເດີ ມີຢູ່ບໍ່ນີ້? ຫັ້ນ ບໍ່ມີ. ໂອ້ຍ ບາດນີ້ ຮະ ຈັກຈະເວົ້າຫຍັງແມ່ ເຮົາບໍ່ໄດ້ຍິນ. ຂ້ອຍເວົ້າວ່າກິນຍ້ອນລູກ. ໂອ້ ໂດຍ ໂດຍ ໂດຍ. ກິນຍ້ອນລູກ. ຂອບໃຈ. ເບິ່ງກ່ອນເດີ ມີຢູ່ບໍ່ນີ້ເນາະ? ເງິນໄປກໍມີ. ຮະ ບໍ່ມີກໍດີເດ້ນີ້. ຮະ ມີຢູ່ 40 ພັນ. ເອົາ ຊື້ຊ່ອຍສີ່ຖົງເອົາ. ຂອບໃຈ ຂອບໃຈ. ຊື້ຊ່ອຍສີ່ຖົງເດີ. ຊ່ອຍສີ່ຖົງ. ຍັງເຫຼືອຖົງໜຶ່ງ. ໂອ້ຍ ຫາຢືມເງິນກ່ອນເດີຊະເດີ. ຊ່ອຍໃຫ້ເບິດຊະ. ຫາຢືມເງິນກ່ອນພີ່ນ້ອງເອີຍ. ເບິ່ງກັນ ບັດບໍ່ມີກໍບໍ່ມີອີ່ຫຼີເດ້ພີ່ນ້ອງເອີຍ. ໄປຂໍນຳບ່າວຕູນມາພີ່ນ້ອງເອີຍ ຂໍນຳບ່າວຕູນ 5000 6 7 8 9 10 11 ເອົາ. 11,000 ເປັນ 50 ເນາະ ເພາະວ່າແມ່ຕູ້ເພິ່ນເອົາໄປແລ້ວ 40,000 ກີ້ນີ້. ຊື້ເຂົ້າ ເອົາໄວ້ຊື້ເຂົ້າ ເຂົ້າໂດຍ ເຂົ້າກິໂລເທົ່າໃດເຂົ້າ? ເອົ້າ ເອີຍ ຮະ? ມັນລຳກິໂລໄໝລະ? ກິໂລເທົ່າໃດເຂົ້າ? ກິໂລ 20 ກິໂລ 20 ບໍ່? 20,000 ຈະຊິຊື້ຈັກໂລບັດນີ້? 2 ໂລ ຊື້ 2 ໂລ. ເອົາແມ່ ເອົາແມ່ສາວເພັດໄວ້ແກງນີ້. ໂດຍ ເຈົ້າບໍ່ໄດ້ແກງຫວາ? ເຈົ້າກໍເອົາໄວ້ແກງນຳ ໃຫ້ເອົາໄວ້ໃຫ້ຂ້ອຍນຳ ຂ້ອຍຊິເອົາໄປຕົ້ມ. ເອົາ ເຈົ້າເອົາໄປສອງຖົງເອົາ. ໂດຍ ຂອບໃຈເດີ. ໂດຍ ຂ້ອຍຊິເອົາໄປໃຫ້ເຈ້ອາລົມດີແກງໃຫ້ກິນອັນນີ້. ໂດຍ. ອີຫຍັງແທ້ນີ້? ຍອດຫຍັງອັນນີ້ນະ? ເບິ່ງ ຍອດອ້ອຍບໍ່? ຍອດອ້ອຍ ຫຼືໄມ້ແຄມ ຍ້ອນວ່າ ແຄມບໍ່? ໂດຍ. ຄົນກັນກັບລູກໄມ້ແຄມ ກັບລູກໄມ້ນີ້. ແມ່ນ ໂດຍ ແຊບເດ. ແຊບບໍ່? ໂດຍ. ເຈົ້າກໍຫາເກັ່ງເນາະຕູ້ເນາະ. ໂອ້ຍ ຂອບໃຈລະບໍ່ ລາວບໍ່? ຂອບໃຈເມື່ອລູກ. ເອີ ໄດ້ແລ້ວແມ່ ໄປຊື້ເຂົ້າໂລດ. ໂດຍ ໂດຍ. ເອົາ ສະກັບປະເດີບັດນີ້ເດີ. ໂດຍ. ໂດຍ ເອົາ ສະບາຍດີເດີ. ໂດຍ. ສະບາຍດີແມ່ຕູ້. ເອີ ສະບາຍດີ. ເນາະ ພີ່ນ້ອງເອີຍ ຮອດ ຊື້ໜໍ່ໄມ້ຊ່ອຍແມ່ຕູ້ເພິ່ນ ພີ່ນ້ອງເອີຍ ຫ້າຖົງ ຖົງລະ 10,000 ເນາະ ໄປຊື້ເຂົ້າກິນ ພີ່ນ້ອງເອີຍ ໃຫ້ສາວເພັດເພິ່ນສອງຖົງ ພີ່ນ້ອງເອີຍ ດຽວຊິເອົາໄປໃຫ້ ໜ້າຊິເປັນທາງບ່າວຍາວ ພີ່ນ້ອງເອີຍ ເພິ່ນມັກແກງໜໍ່ໄມ້ນີ້ ເອົາໄວ້ໃຫ້ທາງບ່າວຍາວແກງສູ່ກິນກ່ອນ ພີ່ນ້ອງເອີຍ ໄດ້ຍິນມື້ວານນີ້ເພິ່ນຈົ່ມວ່າຢາກແກງໜໍ່ໄມ້ ພີ່ນ້ອງເອີຍ ແກງໜໍ່ໄມ້ ຖົງ 10,000 ໄດ້ຫຼາຍເດ້ນີ້ ບໍ່ຕົ້ນ ຖົງ 10,000 ຖົງ 10,000 ໄດ້ນີ້. ໂດຍ ສະບາຍດີເດີ. ພີ່ນ້ອງ 10,000. ໂດຍ. ໂອ້ ມົກຍາມນີ້ເນາະ ມົກແຊບເລີຍບໍ່ຕຸ້ນ. ແມ່ນໆໆ ທັງທີ່ຍັງພໍໄດ້ຢູ່ ເນາະ ໂດຍ ຍັງພໍໄດ້ຢູ່ເດ້. ບັດຢູ່ບ້ານເຮົານີ້ຍັງຫາຍາກຢູ່ເດ້. ໂດຍ ເພາະວ່າມັນມີໜ້າແລ້ງ. ແມ່ນ. ຍາກຢູ່. ໂອ້ ຖົງ 10,000 ໄດ້ ຖົງ 10 ດີແລ້ວ. ມີຫ້າຖົງ ຂ້ອຍຊື້ຫ້າຖົງລະໃຫ້ສາວເພັດເພິ່ນສອງຖົງ. ເໝົາເລີຍ. ເໝົາເລີຍ. ບໍ່ ຖ້າວ່າມັນບໍ່ແຂງນີ້ຄັກຢູ່. ໂດຍ. ຫຼາຍເດ້ພີ່ນ້ອງ. ໂດຍ. ເອົ້າ ແບບວ່າເພິ່ນຈູດໄຮ່ຈູດຫຍັງນະ ມັນກຳລັງຂຶ້ນເດ້ນີ້ ເຂົາວ່າເນາະ. ແໜງມັນເນາະ. ແໜງເດ້. ແກງໄມ້ສົດໆ ອ່ອນຄັກເດ້ນີ້. ມີແຕ່ວ່າບ່າວຍາວ ຂ້ອຍເຫັນບ່າວຍາວ ລາວແກງແຊບເນາະ. ແມ່ນ ຍອມຮັບສີມືລາວ. ໂດຍ ເອົາໄປຝາກບ່າວຍາວ. ຂ້ອຍແກງໄດ້ຢູ່ ຫາກແຕ່ຢ້ານມັນບໍ່ຖືກປາກໝູ່. ໂດຍ. ເລື່ອງຂອງເລື່ອງ ຄັນແກງກິນເອງໄດ້ຢູ່ເນາະ. ໄດ້ ບໍ່ຍາກ. ບໍ່ຍາກ. ໄດ້. ຄັກໆໆ. ໂດຍ ໂດຍ. ໄດ້ກັນ ໄດ້ກັນ. ໂດຍ. ເນາະ ມີແຕ່ວ່າ ແจ๋ວເນາະ. ມີແຕ່ວ່າ ຢານາງພຸ້ນແຫຼະ. ຢານາງມີແຕ່ໄປຊື້ຢູ່ຕະຫຼາດພຸ້ນລະ. ເບິ່ງເນາະ. ໂດຍ ເພາະວ່າເອົາມາໃຫ້ນ້ອງນ້ຳເພິ່ນປູກ ກໍຍັງບໍ່ທັນອອກຢູ່. ກົດມາແຕ່ບ້ານດົງບາງຢາງພຸ້ນ ມາໃຫ້ນ້ອງນ້ຳເພິ່ນປູກມື້ນະ. ອໍ ໄກດີ. ໂດຍ. ຍາກໄດ໋. ໂດຍ. ເພິ່ນປູກຕິດກັນນະ. ແມ່ນ. ເອົາ ຂ້ອຍເອົາຢູ່ບ້ານໂພນສິມນະ. ສາມເທື່ອຂ້ອຍເອົາມາປູກນະ. ບໍ່ຕິດ. ບໍ່ຕິດເນາະ. ຂ້ອຍກົດມາຫຼາຍເຕີບໃຫ້ນ້ອງນ້ຳ. ຮາກມັນກໍບໍ່ໄດ້ຂາດບໍ່? ຮາກນະ. ຈັກແຫຼະ. ເຫັນເປັນລຳອະຫຼອດອະຫຼອດຢູ່. ລຳຍາວລົງຫັ້ນນະ. ແມ່ນ. ຂ້ອຍຂຸດຜິວອະ. ບໍ່ ຮາກຂ້ອຍແຂງ. ອັນນີ້ສັ້ນໆໜຶ່ງ ເປັນຄືບໜຶ່ງ. ຂະໜາດວ່າຂ້ອຍນຳສຸດໄດ້ເລີຍນະ. ບໍ່ ໄປປູກຍັງບໍ່ຕິດວະ. ໂອ້ ຄັກແນ່. ຊິຕິດຢູ່ບໍ່ຊະນີ້ເນາະ. ຈັງຫວະ. ລອງເບິ່ງເນາະ. ມັນຢ້ານຢູ່ນຳຄົນ. ຢ້ານຢູ່ນຳຄົນກໍມີເນາະ. ແມ່ນ ບາງຄົນປູກກໍຕິດ. ບາງຄົນມືຮ້ອນ ບາງຄົນມືເຢັນ ພີ່ນ້ອງເອີຍ. ຕາມປູກ. ແມ່ນ. ຄືຊິໄດ້ຮ້ອນຊ່ຳນີ້. ໂດຍ. ເວີຍ ໄດ້ຂອງຂ້ອຍໂທລະສັບກໍໂດດກາວຈົນຄວະ. ວ່າຢູ່ ຂ້ອຍກໍຊິໄປແລ້ວ ຂ້ອຍກໍບໍ່ຕູນເລີຍ ຮ້ອນເລີຍ. ໂອ້ ຮ້ອນບຸດໆຢູ່. ອ້າວ ສະບາຍດີເດີບໍ່ຕູນເດີ. ໂດຍ ໂດຍ. ໄປ ພີ່ນ້ອງເອີຍ ທາງບ່າວໄລກໍຊິໄດ້ລ່ຳລາແລ້ວ ພີ່ນ້ອງເອີຍ. ໂທລະສັບຊິລະເບີດແລ້ວເນາະ. ໂດຍ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ.